ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ກະຊິໄດ້ມາອັບເດດເຮືອນຊານຄອບຄົວນ້ອງໄກ່ທອງຄືເກົ່າເນາະພີ່ນ້ອງ. ຕອນນີ້ທາງຊ່າງເພິ່ນກະກຳລັງໃສ່ລະແນງນະ ໃສ່ລະແນງ ແລ້ວກະລໍຖ້າສັງກະສີເນາະ. ເພາະວ່າສັງກະສີນີ້ທາງບ່າວພອນນີ້ໄດ້ສັ່ງໄປຕັ້ງແຕ່ມື້ວານນີ້ເນາະພີ່ນ້ອງ. ເພິ່ນກະກຳລັງເດີນທາງມາຈາກພະລານເນາະ ເຊິ່ງຈາກນີ້ໄປຫາເມືອງພະລານກະ 50 ກວ່າກິໂລ ແລ້ວກະທາງກະບໍ່ຄ່ອຍດີປານໃດເນາະ. ເຊິ່ງໃນການຂົນສົ່ງສັງກະສີໃຊ້ເວລາຢູ່ບໍ່ແມ່ນ 2 ຊົ່ວໂມງກວ່າໆ ຫຼື 3 ຊົ່ວໂມງບໍ່ພີ່ນ້ອງ ຈຶ່ງມາຮອດເນາະ. ຕອນທີ່ບ່າວພອນຖ່າຍທຳໃນຂະນະນີ້ກະເປັນເວລາ 11 ໂມງກວ່າໆເນາະພີ່ນ້ອງ. ຄິດວ່າບ່າຍ 2 ບ່າຍ 3 ພຸ້ນແຫຼະ ສັງກະສີມາຮອດເນາະພີ່ນ້ອງ. ເຊິ່ງມູນລະຄ່າທີ່ທາງຮ້ານເພິ່ນສົ່ງມາກໍຄື 8 ລ້ານກວ່າໆເນາະພີ່ນ້ອງ ລວມເຖິງຂອບ ແລ້ວກະລົບ ແລ້ວກະແປ້ນລົມແປ້ນຊາຍນະພີ່ນ້ອງ ແລ້ວກະນັອດ ລວມທັງໝົດເນາະ 8 ລ້ານກວ່າໆເນາະ. ເພາະວ່າແມັດລະ 65 ພັນເນາະພີ່ນ້ອງ ໂຕໜາສຸດແມ່ນເທີຊີດອາໂລຊິງເນາະ. ຖ້າມາແລ້ວເພິ່ນກໍຕ້ອງໃສ່ຂອບແປ້ນລົມອີກ ໃສ່ແລ້ວລະຈັ່ງໄດ້ມຸງເນາະພີ່ນ້ອງ. ໃສ່ແລ້ວຈັ່ງໄດ້ມຸງ. ແຕ່ວ່າອັນນີ້ເນາະພີ່ນ້ອງ ກະຫຼັງຈາກໄດ້ມຸງນັ້ນນີ້ແລ້ວ ແລ້ວກະຊິໄດ້ອັນຢຸດກ່ອນເນາະ ຢຸດແລ້ວກະຊິໄດ້ເບິ່ງງົບປະມານກ່ອນເນາະພີ່ນ້ອງ ວ່າເຫຼືອພໍປະສານງານຕໍ່ບໍ່ ນັ້ນນີ້ບໍ່ເນາະ. ເຊິ່ງບ່າວພອນກະໄດ້ຖາມຊ່າງທາງມື້ວານນີ້ ເພິ່ນກະວ່າຢາກໄດ້ປະມານເທົ່າໃດກໍ ລວມທັງເບິດເພິ່ນວ່າຢາກໄດ້ 18 ລ້ານທັງເບິດຫັ້ນນະພີ່ນ້ອງ 18 ລ້ານ. ເພາະວ່າບ່າວພອນນະຈ້າງເພິ່ນເປັນສອງສ່ວນເດ້ ສ່ວນທີໜຶ່ງກໍຄື 10 ລ້ານ 5 ແສນເນາະ ກໍຄືຍົກຂຶ້ນແລ້ວກໍໃສ່ໂຄງມຸງສັງກະສີປູແປ້ນເນາະ ກໍຄືໄດ້ລາຄາ 10 ລ້ານ 5 ແສນກີບ. ແລ້ວທີນີ້ແຫຼະກໍບວກອີກເທົ່າໃດພຸ້ນນະ 8 ລ້ານ 7 ລ້ານກວ່າໆ ກໍຊິອັນນັ້ນເລີຍເພິ່ນວ່າເນາະ. ເຊິ່ງຫຼາຍໆທ່ານກໍຄອມເມັນມາບອກວ່າ ໂອ້ ມັນກະໂຕນກັນບໍ່ຫຼາຍກັບເຮືອນນ້ອງລິນດາກັນຍາເນາະພີ່ນ້ອງ ກະໂຕນກັນບໍ່ຫຼາຍເນາະ. ກໍເລີຍແບບວ່າຢາກແພງໄປແດ່ ເພາະວ່າບໍ່ໄດ້ກົບແຄ່ເລີ່ມຕົ້ນເດ້ ເສົາກໍບໍ່ໄດ້ກົບ ນັ້ນນີ້ກໍບໍ່ໄດ້ກົບ. ກຳລະຫວ່າງຢູ່ 15 ນີ້ກໍພໍອັນນັ້ນຢູ່ ບ່າວພອນຄິດວ່າເນາະ 15 ຖ້ວນຫັ້ນນະພີ່ນ້ອງ. ສົມມຸດຈ່າຍເພິ່ນໄປແລ້ວອັນ 10 ລ້ານເນາະ ສົມມຸດວ່າເພິ່ນແລ້ວມຸງນີ້ກໍມີແຕ່ເພີ່ມອີກ 5 ລ້ານກໍພໍຈ້າງຢູ່. ບ້ານນ້ອງລິນດາພັດເພິ່ນເຮັດທຸກຢ່າງເດ້ 19 ລ້ານ. ປູແປ້ນລຽບຮ້ອຍແລ້ວພີ່ນ້ອງ. ແລ້ວກະສ່ວນໂຕນີ້ເນາະພີ່ນ້ອງ ສ່ວນໂຕນີ້ກະຍັງຊິມີການເກາະກະເທີບອອກມາຢູ່ເນາະ ເປັນເງິນພໍ່ກັບແມ່ເພິ່ນ ແຕ່ວ່າໄມ້ບ່າວພອນໄດ້ສັ່ງມາແລ້ວລະເນາະ ກໍຊິໄດ້ເກາະອອກມາບ່ອນໜຶ່ງ ແລ້ວກໍຍັງຊິຮື້ຂ້າງລ່າງນະ ແລ້ວກໍໃສ່ຕຸງໃສ່ຫຍັງຢູ່ ແຕ່ວ່າເພິ່ນວ່າໃຫ້ແລ້ວມຸງກ່ອນ ເພາະວ່າເພິ່ນຊິຮຸບເຄື່ອງຮຸບຂອງຂຶ້ນໄປໃນໄວ້ໃນນີ້ກ່ອນເນາະ. ແລ້ວເພິ່ນກໍຊິດຳເນີນການຕົວນີ້ຕໍ່. ໝາຍເຖິງວ່າມຸງແລ້ວກໍຊິຢຸດເບິ່ງ ລວບລວມເບິ່ງງົບກ່ອນເນາະພີ່ນ້ອງ ແລ້ວກໍຊິໄດ້ດຳເນີນການຕົວນີ້ຕໍ່ ໄດ້ຮື້ອອກ ແລ້ວກໍໃສ່ຕົງໃສ່ແປ້ນ. ກໍຊິກໍ່ອອກປະມານຊິຫ້ອງໜຶ່ງ. ອັນນີ້ເປັນຈຸດປະສົງຂອງຜູ້ໃຫຍ່ໃຈດີເພິ່ນເນາະພີ່ນ້ອງ. ສະບາຍດີນ້ອງ. ສະບາຍດີ. ພາກັນເຮັດອີ່ຫຍັງລະ? ເຮັດກຸ້ງຫັ້ນແຫຼະ. ອໍ ເຮັດໃຫ້ໄດ້ກິນ. ອີກໃສ່ຜັກນີ້. ຜັກຫຍັງເຂົາເອີ້ນ? ຂີ້ຫົ່ມ ກະດ້າງຂົມບໍ? ຜັກລະແຊດ. ຜັກລະແຊດ ເອົາຂຶ້ນໄປ ລາວເທິງເອີ້ນຫັ້ນ ບາລະແຊດ. ຂົມໆ ສົ້ມໆ ບໍ່ຜັກ? ຂົມ. ຜັກຂີ້ສົ້ມກະດ້າງຂົມເຂົາເອີ້ນເນາະ. ເອີ. ຫາຍັງເອີຍ? ເອີ. ກິນຢາກະຕຽບດອກກະເປົາ. ພໍ່ສົມພອນໄປໃສມື້ນີ້? ໄປສວນ. ໄປເຮັດສວນບໍ່? ໂດຍ ໂດຍ ໄປຕັດໄມ້. ນ້ອງພອນກໍໄປຫຼືບໍ່? ພອນໄປຂົນໄມ້ນຳພໍ່ມີນາ. ນ້ອງປຸ້ຍເດ້ຊະ? ໂອ້ຍ ຈັກລາວໄປໃສ ບໍ່ເຫັນ ຈັກໄປໃສ ໄປຫາກິນ ຈັກລາວໄປໃສ ບໍ່ທັນເຫັນຊ້ຳ. ເອີ ເອີ ເອີ. ສ້າງຖືກເລກຊັ້ນບໍ? ໂດຍ. ຖືກຈັກພັນ? 2000 ກີບ. ລູກຂ້ອຍຫັ້ນ 5000 ກີບ ຖືກ ລູກຂ້ອຍຫັ້ນ 5000 ກີບ. ໂອ້ ໂຊກດີແທ້. ເຂົາວ່າ ສາທຸເດີ ຂໍເລກເຂົາເບີ ເຂົາວ່າ ຊິຂຶ້ນເຮືອນ ບໍ່ມີສັງແນວກິນ ຂໍນຳດີກວ່າ. ໂອ້. ເພິ່ນໃຫ້ຕາມເງິນ ເບິດຂ້ອຍຫັ້ນລືມໄປຈົດ. ເລກຫຍັງເກາະ? ເລກ ເລກຊິງ ເລກຊິງ. ໂດຍ. ລູກຊາຍເຈົ້າຫັ້ນຖືກ 5000. ໂດຍ. ໂອ້ ໄດ້ຫຼາຍແສນເຕີບແລ້ວເນາະ. ໂດຍ. ໂອ້ ແລ້ວຊ່າງພໍດີກໍຖືກນຳ 2000. ຊ່າງຫັ້ນຖືກ 2000 ກີບ. ຖືກ ເອົາເລກມາແຕ່ໃສຈັ່ງໄດ້ຖືກ ພາກັນຖືກກັນ? ໃຊ້ອັນນັ້ນ ເງິນ ມັນຢູ່ໃນເງິນຫັ້ນ ໃຊ້ຕາມເລກເງິນນະ. ກໍເລີຍຖືກ. ໂດຍ ໂດຍ ໂດຍ. ສະແດງວ່າໂຊກດີເນາະ. ໂດຍ ໂດຍ. ຖືວ່າເຮັງໆຢູ່. ໂດຍ. ແລ້ວມື້ໜ້າ ເຂົາວ່າ ສາທຸເດີ ໃຫ້ວັນຈັນນີ້ໃຫ້ຂ້ອຍຖືກແດ່ ຂ້ອຍຊິຂຶ້ນເຮືອນ ໃຫ້ຖືກກໍ 400 ລ້ານ ຂ້ອຍຢາກໄດ້ຊ່ຳນັ້ນ. 400 ລ້ານພຸ້ນ. ພໍຂຶ້ນເຮືອນຫັ້ນດີໃຈໂລດ. 400 ລ້ານກີບເປັນເງິນບາດກໍປະມານສັກ 500,000 ກວ່າບາດ ຫ້າຫົກແສນນີ້ແຫຼະເນາະພີ່ນ້ອງ. ໂອ້ ຖ້າຈະຖືກ 400 ລ້ານກະເຮືອນນີ້ແລ້ວງາມເລີຍເນາະ. ໂດຍ. ໄດ້ທາຊົງທາສີ ໄດ້ແລ້ວນະເຮືອນນະເນາະ. ໂດຍ ໂດຍ ໂດຍ. ອັນນີ້ບໍ່ຖືກຊ້ຳ ໂອ້ ເສຍດາຍ ວ່າເສຍດາຍ. ຖືກ ຫົກໂຕກໍເຮົາຊິຊ້າແລ້ວເນາະ. ໂດຍ. ຊ້າເບິດໃນຈຸດຊຸມນີ້ແຫຼະເນາະເຈົ້າ. ໂດຍ ໂດຍ. ສະຫຼອງຢ່າງໃຫຍ່ເລີຍຂຶ້ນເຮືອນເນາະ. ອີສັງເດ້ ສະຫຼອງໂຕໃຫຍ່. ບໍ່ ເຮົາຈະຖືກຫວຍນະ. ບໍ່ ຄັນຖືກໄຄແນ່ ຊິເອົາດອກ ບໍ່ໄດ້ເສຍດາຍ ຄັນຂ້ອຍຖືກຫັ້ນ ຢ້ານວ່າບໍ່ຖືກ ຄັນຖືກຫັ້ນບໍ່ໄດ້ເສຍດາຍ. ແມ່ນແລ້ວ ຖືກນີ້ ອັນນີ້ກໍເວົ້າຫຍອກກັນຊື່ໆນະພີ່ນ້ອງ ແຕ່ວ່າທາງລູກເພິ່ນກໍຖືກອີ່ຫຼີເນາະ. ໂດຍ ໂດຍ ໂດຍ. ຖືກເລກສອງໂຕກໍໄດ້ຢູ່ ເທົ່າໃດກໍ 300,000 ກວ່າບໍ່ ຫຼື ໂດຍ 400,000 500,000 ບໍ່? ໂດຍ. ກະເລື່ອງໂຕນີ້ນີ້ ມີແຕ່ວ່າມຸງແລ້ວກ່ອນເນາະ. ໂດຍ. ແລ້ວຈັ່ງຊິຂົນເຄື່ອງຂົນຂອງຂຶ້ນໄປໄວ້ຊົ່ວຄາວ ແລ້ວກະຈັ່ງຮື້ ແລ້ວກະຈັ່ງເຮັດລະບົບໃໝ່. ໂດຍ ໂດຍ ໂດຍ. ໄມ້ຕຸງໄມ້ຫຍັງກໍຍັງຢູ່ຫັ້ນລະຫວາ? ໂດຍ. ເບິ່ງເດີ ຢ້ານວ່າມັນເສຍນັ້ນນີ້. ໂດຍ ໂດຍ ໂດຍ. ຫຍັງ ໄມ້ປຸງໄມ້ແປ້ນກໍຄືຢືມໄປໃຊ້ຫຼັງນີ້ແຫຼະ ໄມ້ແປ້ນໂຕນີ້ນະ 30 ແຜ່ນ ແລ້ວໂຕນັ້ນອີກກໍ 20 ກວ່າແຜ່ນ ກໍຢືມໄປໃຊ້ໂຕນີ້ແຫຼະ. ໂດຍ ກໍມີແຕ່ຊິສັ່ງມາເພີ່ມທົດແທນກັນອັນນີ້ແຫຼະເນາະພີ່ນ້ອງ. ໂດຍ. ແລ້ວກໍໄມ້ເສັ້ນນີ້ກໍ ແຕ່ວ່າອັນນີ້ລູກຊາຍເຈົ້າກັບຜົວເຈົ້າເຮັດເປັນບໍ່? ແຄ່ໃສ່ໄມ້ເສັ້ນແລ້ວກໍຕອກຝານີ້ໃສ່. ຈັກແຫຼະ ຈັກເຮັດເປັນ ຈັກບໍ່ເຮັດເປັນ. ຖ້າບໍ່ເປັນກໍຫາເພິ່ນນີ້ຈັບຊ່ອຍກັນເນາະ. ໂດຍ ໂດຍ. ຫາເພິ່ນພໍໄດ້ອັນນີ້ ພໍໄດ້ໃຫ້ມັນແລ້ວຫັ້ນນະພີ່ນ້ອງ ໃຫ້ຕອກຈົບດີ. ອັນນັ້ນຍັງເປັນໄມ້ເລນລຳຢູ່ນະ. ໂດຍ ເຮົາຜ່ານ ໂດຍ ຍັງຊິເຮັດຢູ່ເດີພີ່ນ້ອງໂຕນີ້. ໂດຍ ໂດຍ. ແລ້ວກໍຊິຂັ້ນໄປນີ້ ຂັ້ນໂຕນີ້ນຳ ພໍໄດ້ນອນບັງ ແລ້ວກໍອັນນີ້ຫ້ອງໜຶ່ງ. ໂດຍ ໂດຍ ໂດຍ. ຖ້າວ່າໄດ້ຂຶ້ນເຮືອນນີ້ກໍ ອັນນີ້ກໍໄວ້ໃຫ້ລູກຊາຍກັບລູກສະໃພ້ນອນເນາະ. ໂດຍ. ແລ້ວກໍກັບອັນຫ້ອງນັ້ນກໍເປັນນ້ອງ ໂດຍ ນ້ອງ ໂດຍ ຄົນໃດນອນກໍໄດ້ ຍ້າຍຂຶ້ນໄປນອນກໍພໍຢູ່ແລ້ວບັດນີ້. ໂດຍ ໂດຍ ພໍຢູ່ ພໍຢູ່ແລ້ວບັດນີ້. ໂດຍ ຢູ່ນີ້ກໍນອນສອງໄດ້ ອັນນີ້ສອງ ພຸ້ນອີກສອງ. ໂດຍ ເຮືອນ ໂດຍ ເຮືອນເນາະ. ນອນໄດ້ ກໍໄດ້ຊ່ຳນີ້ກໍກວ້າງແຫຼະ. ຊ່ຳນີ້ກໍຊ່ຳຖືກລາງວັນແລ້ວໃດ໋. ໂດຍ. ຊ່ຳຖືກລາງວັນທີໜຶ່ງແລ້ວ. ໂດຍ. ຊ່ຳຖືກຫວຍລາວແລ້ວ. ເຈົ້າຄິດເຈົ້າຝັນບໍ່ວ່າເຈົ້າຊິມີຊ່ຳນີ້? ອັນເດັກອັນນັ້ນວະ? ບໍ່ແລ້ວວ່າຊ່ຳນີ້. ໂດຍ. ບໍ່ຄິດເລີຍເນາະ. ຂ້ອຍຄິດແລ້ວ. ຮະ? ຂ້ອຍຄິດແລ້ວ ເພາະວ່າຂ້ອຍຄິດວ່າຊິໄດ້ຫຼືບໍ່ໄດ້ບໍ ຊິຢູ່ແບບນີ້ ຂ້ອຍຄິດໃນໃຈວ່ານະ ຊິໄດ້ຫຼືບໍ່ໄດ້ບໍ. ກະຖືວ່າເຈົ້າໄດ້ທີ່ດິນເຈົ້າກໍດີໃຈແລ້ວເນາະ. ໂດຍ. ຂັ້ນຕອນແລກ ແລ້ວກໍມີຕໍ່ເຕີມກະທ່ອມ ກໍຖືວ່າພໍໃຈແລ້ວເນາະ. ໂດຍ ໂດຍ. ແລ້ວກໍທາງເພິ່ນຊ່ອຍເຂົ້າມາອີກກໍສາທຸເນາະ. ໂດຍ ໂດຍ ສາທຸເດີ ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈດີ ໃຫ້ເຈົ້າຢູ່ດີມີແຮງ ຢ່າເຈັບຢ່າໄຂ້ເດີ ຢ່າຄວາມໄຂ້ຢ່າໃຫ້ມີ ສາທຸເດີ ໃຫ້ເຈົ້າຢູ່ດີມີແຮງ ເງິນຄຳລຳແກ້ວໃຫ້ຫຼັ່ງມາຫາເຈົ້າເດີ ສາທຸເດີ ຜູ້ໃຫຍ່ໃຈດີ ສາທຸ. ຊິໄດ້ຍ້ອນເຈົ້າ ດີໃຈນຳເນາະ. ໂດຍ. ສັງກະສີກະກຳລັງເດີນທາງມາ. ໂດຍ ໂດຍ ໂດຍ. ມັກຢູ່ບໍ່ສີແດງ? ບໍ່ໄດ້ຕິ ເອົາໂຕໃດກໍມັກໂຕນັ້ນ. ເພາະວ່າເຈົ້ານີ້ຄືຊິມັກສີແດງ. ໂດຍ ໂດຍ ໂດຍ. ເພາະຄົນແຖວນີ້ນະມັກສີແດງເດ້ ຈາກທີ່ຂ້ອຍເຄີຍສັນນິຖານເບິ່ງ. ໂດຍ ວ່າແຕ່ເຈົ້າມັກໂຕໃດກໍເອົານະ ບໍ່ໄດ້ເລືອກ ບໍ່ໄດ້ຕິນະ. ໄດ້ເມນູຫຍັງກິນເຂົ້າ? ກິນປາ. ໄປຊ່ອນບໍ່? ລົງໄປຊ່ອນເມື່ອຄືນນີ້. ລົງໄປອັດທໍ່ ອັດກະໜ້ອຍດຽວກະຊ່ອນເອົາກະຂຶ້ນ. ພໍໄດ້ຢູ່ບໍ່? ໂດຍ. ໄດ້ກິນຢູ່ ຊິໄດ້ຫຼາຍກໍບໍ່ຫຼາຍແຫຼະ ກໍພໍກິນໄດ້. ພໍກິນ. ມີແນວກິນ ຫາແບບນີ້ແຫຼະ ຊິຊື້ກໍບໍ່ມີເງິນ. ເຮັດແນວໃດ ກໍຢູ່ກິນແບບຫາວັນໆແບບນີ້ແຫຼະ ມີສັງກໍກິນເທົ່ານັ້ນແຫຼະ ບໍ່ມີກໍ ເປັນຈັ່ງໃດສະ ເຂົ້ານ້ຳຊ້ຳປາ ຍັງເຫຼືອຈັກກະສອບ? ເຂົ້າຍັງເຈັດແປດສອບ ຍັງບໍ່ໄດ້ຊື້ ກະມີບ່ອນຍຸງບ່ອນຢູ່ ແລ້ວກະຫຼັງຈາກອີ່ຫຍັງແລ້ວທຸກຢ່າງກະສະບາຍໃຈດອກເນາະ. ໂດຍ ກະມີແຕ່ວ່າໄປຫາດຳເນີນການຊີວິດ ຫາກິນໄປວັນໆເນາະ. ໂດຍ ມີທີ່ຍົງທີ່ຢູ່ແລ້ວກະໂອເຄລະ. ໂດຍ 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 ເຮົາກະຊິໄດ້ໄປຫາຢູ່ຫາກິນ ຫາຄືເຮົາເຄີຍຫາເນາະ. ໂດຍ ໂດຍ ຫຼັງຈາກເບິດເຂົ້າເບິດຄັກອີ່ຫຼີນີ້ ແຕ່ລະຄົນກະຈະໄປຫາຊ່ອຍກັນບໍ່? ໄປຫາຮັບຈ້າງອີກ ຄັນເບິດ ຍາມແລ້ງນີ້ກະຕ່າງຄົນຕ່າງໄປຫາ ໂດຍ ຂອງມາແລກບໍ່? ໂດຍ ເຮັດແນວໃດ ນາບໍ່ມີ ຄັນມີນາ ມີນາເຮັດກະຢາກເຮັດ ຄັນບໍ່ມີນາເຮັດກະໄດ້ລົດ ໄດ້ລົດໄຖກະຊິໄປຂໍນາ ນາຮ້າງເຂົາເຈົ້າເຮັດ ນາຮ້າງເຈົ້າອີກ ນາຮ້າງນາເຮືອໄປຂໍ ລາວເຮັດ ລາວວ່າໃຫ້ເຮັດ ກໍບໍ່ມີລົດຢາກເຮັດ ເລີຍວ່າຢູ່ ບໍ່ມີນາ ຄັນມີນາກໍຢາກເຮັດຄືກັນ. ບໍ່ມີນາລຳບາກເນາະ. ໂດຍ ໂດຍ ເຮົາອຶດເຂົ້າລຳບາກ. ໂດຍ ເອົາ ສົມມຸດວ່າຍາມແລ້ງນີ້ ຍາມແລ້ງນີ້ ຖ້າວ່າເຈົ້າບໍ່ມີເຂົ້າກິນນີ້ ເຈົ້າໄປຫາຫຍັງຫຼັກໆ? ຫາແບບນີ້ແຫຼະ ຫາກົບຫາຂຽດໄປແລກໄປປ່ຽນກິນ ມີຊະ ທຸກຍາກ. ໄດ້ເຂົ້າດຳໂລດຳໃດກໍມາໜຶ້ງກັນກິນ. ໂດຍ ບາງມື້ກໍກິນບໍ່ອີ່ມກັນບໍ່? ບໍ່ອີ່ມແຫຼະ ເຂົ້າໜ້ອຍໜຶ່ງເນາະ. ໂດຍ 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 ບໍ່ມີເຂົ້າກິນເຮັດແນວໃດ? ຂຽດກົບເນາະ ຂຽດກົບ ຫາ ຫາເລາະແລກແຖວຈຸດຊຸມນີ້ບໍ່? ໂດຍ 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 ອໍ ໄປຫາເລາະແລກຈຸດຊຸມນີ້ແຫຼະ. ເຂົາໃຫ້ຫຼາຍບໍ່ບາງຄົນກໍນະ? ຫຼາຍ ບ່ອນເຂົາໃຫ້ເທື່ອສອງສາມຖ້ວຍ ສີ່ຖ້ວຍ ລາວຕັກໃຫ້. ເຈົ້າເອົາໄປແລກກໍໄດ້. ໂດຍ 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 ແລກກະແປັບດຽວກໍເບິດແລ້ວເນາະ. ໂດຍ ໄດ້ຄາບສອງຄາບກໍເບິດ ໄປຫາແລກໃໝ່ອີກບໍ່? ໂດຍ ອໍ ໄປຫາແລກໃໝ່ອີກ. ຄືຊິເມື່ອຍເນາະແນວນີ້. ເມື່ອຍ ຂ້ອຍວ່າເມື່ອຍເດ້ ເພາະວ່າເຂົ້າບໍ່ມີແລ້ວ ເຮົາຕ້ອງໄປຫາ ໄປຫານັ້ນຫານີ້ມາແລກ. ໂດຍ ເຮັດໄປຊິມາເຖິງແລ້ວບໍ່? ບໍ່ແລ້ວ ຈະເຮັດແນວໃດ ແນວບໍ່ມີແນວກິນ ຄັນບໍ່ມີແນວກິນຫັ້ນ ໄປຂຸດມັນ ເອົາເມືອກິນ ເຮັດແນວໃດ ເພາະວ່າໄປແລກ ບໍ່ມີແນວຫາ ບໍ່ຈັກແນວຫາເລີຍ. ຕ້ອງຂຸດມັນບາງທີກໍໄດ້. ໂດຍ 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 ຂຸດມັນ ຂຸດມັນເອົາເມືອກິນ ໃຫ້ລູກກິນ ເຮັດແນວໃດ ກະທຸກຍາກ ກະເຮັດແບບນັ້ນແຫຼະ ເຂົາບໍ່ເຮັດແບບນັ້ນບໍ່ໄດ້ກິນ ບໍ່ມີເຂົ້ານ້ຳກິນ ມັນອຶດ. ແຕ່ລະຄົນກໍຊ່ອຍກັນບໍ່? ນ້ອງປຸ້ຍນ້ອງຫຍັງນີ້ຊ່ອຍກັນເບິດ? ໂດຍ ໄປໝົດ ອານາງ ເອົາປຸ້ຍກໍໄປໝົດ ຊ່ອຍແມ່ ໄປຫາຢູ່ຫາກິນບໍ່ໄດ້ຢູ່ເນາະ. ໂດຍ ໂດຍ ອຶດເຂົ້າລຳບາກເດ້ພີ່ນ້ອງເອີຍ. ຖ້າວ່າບໍ່ອຶດເຂົ້ານີ້ ບໍ່ແມ່ນລຳບາກເລີຍ ຖ້າຢູ່ເຂດນອກນີ້ເນາະ ແບບວ່າມີເຂົ້າເຫຼືອຢູ່ເຫຼືອກິນນະເນາະ. ໂດຍ ເຂົ້າເຕັມເລົ້າ ຄືຄອບຄົວເຈົ້າຫຼາຍໆຄົນຕ້ອງມີເຂົ້າ 100 ກວ່າກະສອບ ອັນນີ້ຄືສະບາຍເລີຍເນາະ. ໂດຍ ຍາມແລ້ງກະມີແຕ່ໄປຫາແຕ່ຂອງກິນ ຂໍແຕ່ມີເຂົ້າຈ້ຳປາດົງປາແດກ ກໍວ່າກັນໄປເນາະ. ໂດຍ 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 ນັ້ນແຫຼະ ອຶດເຂົ້າລຳບາກ ຖ້າມີເຂົ້າມີນາ ມີເຂົ້າເຮັດກິນນັ້ນສະດວກເນາະ. ໂດຍ ໂດຍ ຄອບຄົວສ່ຳເຈົ້າລະດັບ 100 ພຸ້ນແຫຼະ. ໂດຍ 110 120 130 ແຕ່ຊິກຸ້ມ ກຸ້ມຂອງປີຂອງການເຮັດນາຫັ້ນນະ. ໂດຍ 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 ແມ່ນແຫຼະ ຈະຢູ່ແຊງເຮົາ. ຄັນມີເຂົ້າກິນກໍສະບາຍ. ເຈາະເຈຍຍວດໄດ້ຂະໜາດ ຂໍແຕ່ມີເຂົ້າ ແລ້ວກະບໍ່ມີຂອງກິນກະບໍ່ໄດ້ເດືອດຮ້ອນແຫຼະເນາະ. ໂດຍ ບາງທີຈ້ຳໝາກພົງໝາກເຜັດໄປວ່າຊັ້ນກະແຊບ. ໂດຍ ຈ້ຳປາດົງປາແດກໄປວ່າຊັ້ນ. ເວລາຫິວໆກະຕັກປາແດກອອກມາຈາກກະປຸກ ແລ້ວກະກັດໝາກເຜັດ. ບ່າວພອນກໍຍັງເຄີຍ ໂດຍ ຊ່ວງຍັງນ້ອຍ. ໂດຍ ໂດຍ. ກັດໝາກເຜັດ ປາແດກກະບາງທີກະມີແຕ່ໜອນເດ້. ໂດຍ ເຫັນບໍ່ ໜອນຕຶກເຍີະໆ ແລ້ວກະຕັກມາແລ້ວກະກິນ. ໂດຍ ໂດຍ ໂດຍ. ບ່າວພອນເຊື່ອວ່າຫຼາຍໆຄົນກໍໜ້າຈະເຄີຍຜ່ານຈຸດນີ້ມາຄືກັນ. ບໍ່ມີນາລຳບາກເນາະ. ໂດຍ ບໍ່ມີທີ່ ໂດຍ ບໍ່ມີທາງ ບໍ່ມີນາ. ສົມມຸດວ່າມີລົດນີ້ກໍຍັງວ່າຊິພໍໄດ້ຫາກິນໄດ້ຢູ່ເດ້ເນາະ. ໂດຍ ໂດຍ. ຫາຂໍເຮັດນາ ນາເຮືອນາເຂົາ. ໂດຍ ໂດຍ ໂດຍ. ໄປຂໍເຮັດຫັ້ນລາວໃຫ້ ວ່າບໍ່ມີນາກໍໄປຂໍ ຄັນມີລົດ ອັນນີ້ບໍ່ມີລົດ ວ່າຊິເຮັດແນວໃດເດ້ ກໍເລີຍວ່າຢູ່ ຊິຂຸດເອົາກໍເມື່ອຍ ຂຸດບໍ່ໄດ້. ຂຸດຊາວຄືສະໄໝກ່ອນນະ. ໂດຍ. ຂຸດຈົກໆ ບໍ່ທັນຟ້າທັນຝົນແລ້ວເນາະ. ໂດຍ ບໍ່ທັນແລ້ວ. ກໍມີແຕ່ແບບນີ້ ສິ່ງທີ່ເຮັດໃຫ້ເຈົ້າໜ້າຈະໄດ້ຢູ່ກະເຮັດສວນເນາະ. ໂດຍ. ຈະຂໍເຮັດສວນເຂົາເດີ. ໂດຍ ໂດຍ. ເຮັດສວນຄືຈະປູກແຕ່ເກົ່າແຫຼະ ໝາກຖົ່ວ ໝາກຖົ່ວ ໝາກແຕງ ຫຼັງຈາກເຈົ້າໄດ້ຫຼາຍໆ ແລ້ວເຈົ້າກໍເອົາໄປແລກ ຫຼືເອົາໄປຂາຍ ພໍໄດ້ຫາກິນຈັ່ງຊີ້. ໂດຍ. ຕ້ອງໄປນີ້ແຫຼະເນາະ. ໂດຍ. ດິນອັນນີ້ເຈົ້າກໍຂໍເຮັດແຫຼະເນາະ. ໂດຍ. ບໍ່ຮູ້ວ່າຊິງາມຫຼືບໍ່ເນາະ ພີ່ນ້ອງເອີຍ ເພິ່ນກໍເຮັດແລ້ວທາງດ້ານຫຼັງນະ. ໂດຍ ໂດຍ. ຖ້າແມ່ນວ່າເພິ່ນໄດ້ດິນແບບກວ້າງອອກໄປ ພໍໄດ້ເຮັດສວນຕະຫຼອດແລ້ງຕະຫຼອດຝົນ ທີ່ເພິ່ນບໍ່ມີນານະ ປ່ຽນຕົວນັ້ນຕົວນີ້ເນາະ. ໂດຍ. ກໍພໍໄດ້ຄືຜັກຫຍັງນີ້ ຕ້ອງເຮັດແນວນີ້ໄດ໋ ຈັ່ງຊິໄດ້ເນາະ. ໂດຍ ໂດຍ. ແຕ່ກີ້ກໍຂ້ອຍເຮັດແບບນີ້ເດ້ ແຕ່ຜ່ານມາບໍ່? ໂດຍ. ບໍ່ຄ່ອຍປູກໝາກຖົ່ວ ຫຼາຍເຕີບ ຂ້ອຍກໍເກັບໝາກຖົ່ວເລາະມາແລກເຂົ້າ. ທົ່ວໝົດໃນບ້ານຈຸດຊຸມ ຂ້ອຍກໍໄດ້ ແມ່ອາລິງ ໄດ້ ອາລິງເນາະ. ໂດຍ. ຫາເລາະ ໄດ້ເຂົ້າສານຫັ້ນ 20 ປາຍ. ຂ້ອຍໄດ້ ເຂົ້າສານ 20 ປາຍກໍກຸ້ມ 15 ວັນ 10 ວັນກໍຕໍ່ຍືດອາຍຸໄປອີກ ຕໍ່ ໂດຍ. ຕໍ່ການກິນໄດ້ອີກເນາະ. ໂດຍ ໂດຍ. ຕ້ອງແນວນີ້ແຫຼະຈັ່ງຊິລອດ ປູກເດີ ປູກນັ້ນປູກນີ້ ເພາະມັນມີສິ່ງຂອງແລກ ຜັກທີ່ປູກ. ໂດຍ ໂດຍ. ຂໍເຂົາປູກອີກນະ. ຜັກບົວ ຜັກຫຍັງກໍໄປແລກໄດ້ຢູ່ບໍ່? ກໍບໍ່ມີຄົນກິນເນາະ. ຜັກບົວ ໂອ້ຍ ບໍ່ໄດ້ແລກ. ບໍ່ໄດ້ເນາະ. ໂດຍ ໂດຍ ບໍ່ໄດ້. ມີແຕ່ໝາກຕົງ ໝາກແຕງ ໝາກຖົ່ວຊີ້ເນາະ. ໂດຍ ໂດຍ. ແຕງ ໝາກຖົ່ວ ແລກໄດ້. ກົບຂຽດ ຄັນໄປຫາຫັ້ນແລກໄດ້. ຄົນໃນບ້ານຫັ້ນມັກ ຫາບໍ່ໄດ້ຫັ້ນໄປຫາຂຸດຂຽດຊາຍຫັ້ນ ໄປໝົດມື້ ໄປຫາຂວັດເອົາ. ເພື່ອຊິໄດ້ຫັ້ນຖ້ວຍໜຶ່ງກໍຍາກແຫຼະ. ແມ່ນລະ. ກະສູ້ໆຕໍ່ໄປ. ໂດຍ. ມີທີ່ຍົງທີ່ຢູ່ ມີເຮືອນມີຊານຢູ່ ແລ້ວກະມີແຕ່ໄປຫາກິນຢ່າງດຽວບັດນີ້. ໂດຍ ໂດຍ ໂດຍ. ຫາຂວັດຂຽດນັ້ນນີ້ມາແລກເຂົ້າແລກນ້ຳຕໍ່ໄປ ກະດີກວ່າ ຄັນດີກວ່າເກົ່າຢູ່ຫຼາຍເທົ່າເນາະ. ໂດຍ. ແຕ່ກ່ອນແຮງໜັກ ແຮງໜັກ ຢູ່ດິນຂອງເຂົາ ແລ້ວກະວ່າພື້ນເຮືອນຊານກໍຈົນຊິລົ້ມເນາະພີ່ນ້ອງ. ອັນນີ້ກໍສະບາຍໃຈຂຶ້ນລະເນາະ. ຂອບພະຄຸນຜູ້ໃຫຍ່ໃຈດີທຸກໆທ່ານທີ່ເຄີຍຊ່ວຍເຫຼືອເພິ່ນເນາະພີ່ນ້ອງ ໂດຍສະເພາະກະທັງເຈົ້າພາບຢູ່ຝັ່ງໄທນີ້ແຫຼະ ທີ່ຈັດໜັກໃຫ້ເພິ່ນ ຊື້ດິນຊື້ເຮັດເຮືອນນີ້ແຫຼະເນາະ ທຸກໆທ່ານ. ຕອນນີ້ກະລໍແຕ່ສັງກະສີເນາະພີ່ນ້ອງ ປະມານບ່າຍ 2 ບ່າຍ 3 ມາຮອດ. ທາງບໍ່ງາມ ເພິ່ນອອກຈາກໂຮງງານຂອງເພິ່ນກະໃຊ້ເວລາຢູ່ 3 ຊົ່ວໂມງກວ່າໆ ແລ່ນງຸງງິງ ງຸງງິງ ງຸງງິງ 20 ກິໂລຕໍ່ຊົ່ວໂມງ ແລ່ນມາເລື້ອຍໆ ເລື້ອຍໆ ເລື້ອຍໆ ກວ່າຈະຮອດພີ່ນ້ອງເອີຍ 3 ຊົ່ວໂມງກວ່າໆ ປະມານ 4 ໂມງແລງຮອດນະພີ່ນ້ອງ. ສັງກະສີນະ ມື້ນີ້ຢ້ານເພິ່ນບໍ່ໄດ້ມຸງດອກ ມື້ອື່ນພຸ້ນແຫຼະຄິດວ່າ. ໂດຍ ໂດຍ. ເອົາລະແມ່ນ້ອມ ສຳລັບຄລິບນີ້ຂ້ອຍຊິຂໍໂຕຈົບຄລິບກ່ອນເດີ. ໂດຍ ໂດຍ. ດຽວ EP ໜ້າມາພໍ້ກັນໃໝ່. ໂດຍ ແລ້ວກໍຊິໄດ້ມາຮັບສັງກະສີ ຊິແນະນຳທາງເພິ່ນມາຢູ່ດອກເນາະ. ໂດຍ ໂດຍ. ເອົາ ໄປກ່ອນແມ່ນ້ອມ ສະບາຍດີ. ໂດຍ ໂດຍ ສະບາຍດີ.